ທັກທາຍສະບາຍດີພີ່ນ້ອງ FC ທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຢັນ ຖິ່ນນ້ຳຊຸຍ ສປປ ລາວ ພີ່ນ້ອງເອີຍ. ມື້ນີ້ບ່າວເຢັນ ຖິ່ນນ້ຳຊຸຍ ໄດ້ເມນູອາຫານແຊບໆມາຝາກພີ່ຝາກນ້ອງເນາະ, ກ້ອຍເນື້ອພີ່ນ້ອງ ຫຼືວ່າລາບຊີ້ນເນາະ. ກ່ອນອື່ນໝົດຂໍທັກທາຍສະບາຍດີພີ່ນ້ອງແຟນເພຈ ຫຼືວ່າແຟນຢູທູບເນາະ. ຂໍຝາກເດີ ເພື່ອບໍ່ພາດໃນການຮັບຊົມເນາະ. ຊ່ອງຢູທູບ ບ່າວເຢັນ ຖິ່ນນ້ຳຊຸຍ ພີ່ນ້ອງເອີຍ ສປປ ລາວເນາະ. ຂໍຝາກພີ່ນ້ອງ FC ທຸກທ່ານ ທຸກມຸມໂລກເນາະ ທີ່ໃຫ້ການກົດໄລກົດແຊ. ບໍ່ວ່າຫຼາຍຢ່າຫ່າງພີ່ນ້ອງ ມາແຊບໆກັບບ່າວເຢັນ ຖິ່ນນ້ຳຊຸຍ. ກ້ອຍເນື້ອພີ່ນ້ອງເອີຍ ກ້ອຍເນື້ອເນາະ ກ້ອຍດິບ ສິ່ງທີ່ຂາດບໍ່ໄດ້ເນາະ. ມາພີ່ນ້ອງ ມາແຊບໆນຳກັນ ກ້ອຍເນື້ອ. ນີ້ພີ່ນ້ອງ ຄຳໃຫຍ່ໆເລີຍ. ສ່ວນປະກອບເຮົາກໍມີຜັກເນາະ ນີ້ ໃບຊະພູເນາະ ຫຼືວ່າຜັກອີເລີດບ້ານເຮົາ. ຂອງແຊບບ້ານເຮົາພີ່ນ້ອງເອີຍ. ກ້ອຍເນື້ອຄຳໃຫຍ່. ສຸດຍອດເນາະ. ມາພີ່ນ້ອງມາ ກ້ອຍເນື້ອເນາະ. ຢ້ຽມພີ່ນ້ອງ ເຂົ້າກັນດີພີ່ນ້ອງ. ໂຫລະພາເນາະ. ຕັບຫວານເນາະ. ມາພີ່ນ້ອງມາ ມາແຊບກັບບ່າວເຢັນ ຕຽມຊື້ເນາະ ກ້ອຍເນື້ອ ກ້ອຍເນື້ອ ຫຼືວ່າລາບຊີ້ນບ້ານເຮົາພີ່ນ້ອງ ຄຳໃຫຍ່ໆເລີຍ. ຕາມດ້ວຍລູກໂດດ. ເນື້ອໃໝ່ໆເລີຍພີ່ນ້ອງ ເພິ່ນຮັບກະເອົາມາເນາະ ຊື້ເພິ່ນມາພີ່ນ້ອງເອີຍ. ຂອງແຊບບ້ານເຮົາ ຄືກ້ອຍເນື້ອພີ່ນ້ອງ ລາບເນື້ອ ລາບເນື້ອ. ນີ້ຕ້ອງຄຳໃຫຍ່ໆເລີຍ ອາຫານບ້ານເຮົາ ຍາມໃດກໍແຊບແນວນັ້ນເນາະ. ພະຍາຍາມມາຢູ່ໃນຕົວເມືອງໃຫຍ່ ແຕ່ຄົງອະນຸລັກວິທີການກິນບ້ານເຮົາໄວ້ພີ່ນ້ອງເອີຍ. ຂອງແຊບບ້ານເຮົາເນາະ. ນີ້ເນາະ ເຂົ້າໜຽວ. ໝາກເຂືອລູກໃຫຍ່ໆເລີຍພີ່ນ້ອງ ເຂົ້າກັນດີ. ເນາະ ຕຳໄດ້ລູກໂດດເນາະ ຄຳໃຫຍ່ໆນັ້ນ. ອາຫານສິງໂຕພີ່ນ້ອງ ລາບເລືອດເນາະ. ໂຫລະພາ ຫຼືວ່າບົວລະພາບ້ານເຮົາ. ມື້ນີ້ວັນຢຸດພີ່ນ້ອງ ວັນແຮງງານເນາະ. ພີ່ນ້ອງແຮງງານທຸກຄົນອາດຈະໄດ້ຢຸດທຸກຄົນເລີຍເນາະພີ່ນ້ອງ ເປັນວັນແຮງງານ. ເປັນວັນພັກຂອງພວກກຳມະກອນພີ່ນ້ອງ ຜູ້ທີ່ໃຊ້ແຮງງານເນາະ. ພີ່ນ້ອງເອີຍ ຄຳໃຫຍ່ໆເລີຍ ຕາມດ້ວຍຜັກອີເລີດບ້ານເຮົາພີ່ນ້ອງ ຫຼືວ່າໃບຊະປູ. ກ່ອນອື່ນມັນຂໍຝາກພີ່ນ້ອງກົດໄລກົດແຊໜ່ອຍເດີ ພີ່ນ້ອງຝັ່ງລາວຝັ່ງໄທເຮົາ ລວມໄປເຖິງພີ່ນ້ອງຕ່າງປະເທດເນາະ ທຸກມຸມໂລກພີ່ນ້ອງ ທີ່ໃຫ້ການກົດໄລກົດແຊຊ່ອງຢູທູບ ຫຼືວ່າແຟນເພຈເນາະ ບ່າວເຢັນ ເປັນນ້ຳຊຸຍເນາະ ສປປ ລາວເດີພີ່ນ້ອງ ຊ່ອງຢູທູບເນາະ. ທຽມພີ່ນ້ອງ. ພິກຂີ້ໜູພີ່ນ້ອງ ເຜັດແຮງຂະໜາດ. ວິທີກິນ ກິນຄຳໃຫຍ່ໆເດີພີ່ນ້ອງ ມັນຈັ່ງແຊບເນາະ ເອົາແບບເຕັມປາກເຕັມຄຳເລີຍ ໄດ້ອັດຕະລົດ. ຕັບຫວານ. ພິກສຸກພີ່ນ້ອງ ບໍ່ເຜັດເດ້ພິກສຸກ ເພາະວ່າມັນສຸກແລ້ວເນາະ. າບເລືອດ ລາບເລືອດພີ່ນ້ອງ. ມາພີ່ນ້ອງ ມາແຊບໆກັນ ພີ່ນ້ອງສາຍດິບເນາະ ເຈີກັນເດີ. ເນາະ ຄຳໃຫຍ່ເນາະ. ຕຳດ້ວຍຫົວລະພາເນາະ. ນີ້ເນາະ ຄຳໃຫຍ່ເລີຍ. ແກ້ເຜັດພີ່ນ້ອງ ແກ້ເຜັດ ແກ້ເຜັດ. ແຊບຫຼາຍພີ່ນ້ອງ. ປະມານນີ້ ຈົບຄລິບໄວ້ແຄ່ນີ້ເດີພີ່ນ້ອງ. ກ່ອນອື່ນເພິ່ນຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະ ຊ່ອງຢູທູບ ບ່າວເຢັນ ທີ່ນ້ຳຊຸຍ ສປປ ລາວ. ມື້ນີ້ບ່າວເຢັນ ທີ່ນ້ຳຊຸຍ ຊິໄດ້ລາພີ່ລານ້ອງເນາະ ເອົາໄວ້ມື້ໜ້າ ຫຼືວ່າວິດີໂອໜ້າພົບພໍ້ກັນໃໝ່. ຄລິບນີ້ບ່າວເຢັນ ທີ່ນ້ຳຊຸຍ ຂໍກ່າວວ່າສະບາຍດີ ສະບາຍດີພີ່ນ້ອງ.